ຊ້ງານໄດ້ແລ້ວບໍ່ນີ້? ໃຊ້ໄດ້ເດີ. ເພາະຍັງອັນ ບານພັບຍັງບໍ່ທັນມີເນາະ. ໂດຍ. ບາດນີ້ຕ້ອງຍົກເອົາກ່ອນເນາະ ໂພດແລ້ວນີ້ພີ່ນ້ອງ. ໂຕນີ້ອັນທາງທີມງານເພິ່ນມາຊ່ວຍເຫຼືອເບື້ອງຕົ້ນ ມີຫຍັງແດ່ຊະນ້ອງ? ມີຫຼາຍຢູ່. ມີເຂົ້າບໍ່? ບັດຍ່າງຂ້າມນີ້ກໍຂ້າມແບບນີ້ເນາະ. ໂອ້ຍ ພີ່ນ້ອງ ນີ້ນອນນີ້ໄດ້ເນາະ ເສື້ອຜ້າໜ້າແພລາວກໍຫ້ອຍໄວ້ນີ້ຢູ່. ໄດ້ບໍ່? ອັນນີ້ບໍ່ ອັນພໍ່ກັບແມ່ເຈົ້າໃຊ້ກະ? ອ່ະ ນີ້ແຫຼະ. ອໍ ໂອ້ ຮຸ່ງຢູ່ເນາະ. ເອີຍ ນີ້ ໄດ້ແລ້ວນີ້. ໂອ້ ມັບໆໆຢູ່ເນາະ. ເດີນທາງເຂົ້າມາອີກໝູ່ບ້ານໜຶ່ງເນາະ ໝູ່ບ້ານນີ້ກະທາງທີມງານເຮົາເຂົ້າມາອັບເດດ ຫຼືວ່າຢ້ຽມຢາມ ແລ້ວກະມີແນວຢູ່ແນວກິນມາມອບໃຫ້ແລ້ວເນາະ ພີ່ນ້ອງເນາະ ຊ່ວຍເຫຼືອເບື້ອງຕົ້ນໄປກ່ອນ. ເດີນທາງມາແຕ່ເຊໂປນ ພີ່ນ້ອງເນາະ ແວະເຂົ້າມາຢູ່ບ້ານທຶມບໍ່ ພີ່ນ້ອງເອີຍ ບ້ານທຶມໃຫຍ່ ຫຼືວ່າທຶມນ້ອຍນີ້ເນາະ ມີຢູ່ສອງໝູ່ບ້ານ. ເຂົ້າມານີ້ກະມີຢູ່ຂົວໄມ້ສອງລ້ານ ພີ່ນ້ອງເນາະ ກະຖືວ່າສຽວທ້ອງຢູ່ ພີ່ນ້ອງເອີຍເນາະ. ເອົາ ກະມານີ້ແຫຼະ ພີ່ນ້ອງເນາະ ຕາມເຂດຕາມຄຳຮຽກຮ້ອງຈາກທາງພໍ່ແມ່ພີ່ນ້ອງ ແລະກະ FC ນຳກັນເບິດສູ່ຄູ່ສູ່ຄົນ ໃຫ້ເຂົ້າມາແວະຢ້ຽມຢາມອັບເດດເບິ່ງນຳກັນແດ່ວ່າຊັ້ນເນາະ ເຂດຂອງທາງສາວພອນເນາະ. ແຕ່ວ່າໃນນາມເຮົາກໍເອີ້ນກໍແມ່ນນ້ອງພອນນັ້ນແຫຼະ ພີ່ນ້ອງເນາະ. ເພາະວ່າຄົນຊື່ພອນນີ້ຫຼາຍເດ້ ພີ່ນ້ອງເນາະ ຫຼັກໆເລີຍກໍສາວພອນຢູ່ບ້ານ ທາງບ້ານນາແພກເນາະ ສາວພອນເວົ້າແມັກ ມັນຈະເປັນຊື່ທີ່ຄຸ້ນເຄີຍ ພີ່ນ້ອງຕິດຕາມມາເນາະ. ອັນນີ້ກໍຖືວ່າເປັນອີກເຂດໜຶ່ງ ທາງທີມງານເຮົາເຂົ້າມາເນາະ ຕັ້ງແຕ່ທາງບໍ່ຍາວ ຫຼືວ່າແມ່ນເບິດຫັ້ນແຫຼະ ພີ່ນ້ອງເນາະ. ມື້ນີ້ກໍນຳກັນອີກເທື່ອໜຶ່ງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າເດີພີ່ນ້ອງເນາະ. ພາພີ່ພານ້ອງມາອັບເດດ ຫຼືວ່າມາຢ້ຽມຢາມຄັ້ງແລກເລີຍເນາະ ສຳລັບເຂດຂອງທາງນ້ອງພອນ ພີ່ນ້ອງເນາະ. ຢູ່ໝູ່ບ້ານເພິ່ນນີ້ກະ ໂອ້ ແບບທຳມະຊາດໄດ໋ ພີ່ນ້ອງເນາະ. ຂອງປູກຂອງຝັງ ໝາກລຳໄຍ ໝາກພ້າວເນາະ ຍັງມີກົກສູງຢູ່ ພີ່ນ້ອງເອີຍເນາະ. ເພິ່ນກະໜ້າຈະເປັນທາງນີ້ກະເປັນຊົນເຜົ່າລາວເທິງນີ້ແຫຼະ ພີ່ນ້ອງເນາະ. ແຕ່ວ່າເຂົ້າມາທາງໃນພີ້ນີ້ເດິກເນາະ ຫ່າງຈາກຕົວເມືອງນີ້ກະຖືວ່າຫຼາຍກິໂລຢູ່ເນາະ ພີ່ນ້ອງເນາະ. ເອົາ ກະນີ້ແຫຼະ ພີ່ນ້ອງເອີຍ ຜູ້ທາງນ້ອງເພິ່ນກຳລັງລູບໄລ່ລູບໄລ່ຢູ່ ຫຼືວ່າແວະຊົມທາງຫ້ອງນ້ຳຢູ່ເນາະ. ຫ້ອງນ້ຳນີ້ກະໜ້າຈະແລ້ວນີ້ມັ້ງນີ້ ພີ່ນ້ອງເນາະ. ຫ້ອງນ້ຳຝາກະຈາດ ໂອ້ ຄັກແລ້ວນີ້ ພີ່ນ້ອງເນາະ. ເອົາ ດຽວໄປເບິ່ງນຳກັນເນາະ ພີ່ນ້ອງເນາະ. ນີ້ແຫຼະກົກພ້າວເນາະ ກໍຖືວ່າ ປ້າ ກົກສູງເນາະ. ໂອ້ ໝູ່ບ້ານນີ້ສັນຍານບໍ່ມີເດ້ ພີ່ນ້ອງ ສັນຍານຕັດຂາດເລີຍ ຮຽບຮ້ອຍເລີຍ. ອ້າວ ນ້ອງພອນ ຕິດຕາມແຕ່ໃນຄລິບເນາະ ຫາກະມາແຕ່ເຊໂປນ ອ້າຍກະ ດຽວເດີ ທາງບໍ່ດີເມືອແລ້ວເນາະ. ໂດຍ ເມືອແລ້ວ. ໂດຍ ອັນນີ້ຄື ຫ້ອງນ້ຳ ຫ້ອງນ້ຳ. ໂດຍ. ໃຊ້ນະເບິ່ງແດ່ ໃຊ້ງານໄດ້ລະບໍ່ນີ້? ໃຊ້ໄດ້ເດີ. ເພາະຍັງອັນ ບານພັບຍັງບໍ່ທັນມີເນາະ. ໂດຍ. ບາດນີ້ຕ້ອງຍົກເອົາກ່ອນໄດ໋ນີ້ເນາະ. ໂດຍ. ໃຊ້ອັນ ໂອ້ ແຕ່ກ່ອນນີ້ຄືມີແຕ່ອັນນີ້ຊື່ໆ ໃຊ່ບໍ່ນ້ອງ? ໂດຍ. ບາດນີ້ຝານີ້ໃຜເອົາມາມອບໃຫ້? ບ່າວລີ ທາງບ່າວລີບໍ່? ໂດຍ. ພໍໄດ້ອັນ ແກ້ໄຂໄປກ່ອນເນາະ. ໂດຍ. ຫ້ອງນ້ຳເຈົ້າເລີຍບໍ່ນີ້ນະ? ຫ້ອງນ້ຳພໍ່ຕູ້ ແມ່ຕູ້. ຫ້ອງນ້ຳພໍ່ຕູ້. ໂດຍ. ໂອ້ ເອົາຫ້ອງນ້ຳ ແບບ ຕອນແລກໆ ຈະມີທາງຫ້ອງການເຂົາເຈົ້າເຮັດໃຫ້. ເອົາທາງໂຄງການເຮັດ. ໂດຍ. ແຕ່ວ່າບໍ່ແລ້ວຊັ້ນບໍ່? ໂດຍ. ກໍເລີຍມາຕໍ່ເຕີມເອົາບັດນີ້ເນາະ. ໂດຍ. ອາຍຸຈັກປີແລ້ວນ້ອງ? 22. 22 ປີ. ໂດຍ. ອໍ ໂດຍ ໃຊ້ເຮືອນເຈົ້າແທ້ໆ ຫຼັງໃດນະ? ຢູ່ທາງໃດ? ໂອ້ ໂອ້ ພີ້ບໍ່? ໂດຍ. ສຽງມາຈອດຢູ່ນີ້ເນາະ. ເອົາ ດຽວຈັ່ງຍ່າງມາກໍໄດ້. ໝູ່ບ້ານນີ້ຈັກຫຼັງຄານ້ອງນີ້? ນ້ອງ ງບໍ່ຮູ້. ເບິ່ງນ້ອງນີ້ ຊ່ອງຊິຫາກັນມາແຕ່ເຮັດວຽກໄດ້ນີ້ ເບິ່ງນີ້ແມ່ນບໍ່? ນ້ອງຢູ່ເຮືອນນີ້. ຫຶ? ຢູ່ເຮືອນ. ເຈົ້າບໍ່ໄດ້ໄປເຮັດວຽກຢູ່ຕ່າງແຂວງຕ່າງຫຍັງບໍ່? ບໍ່ ຕອນນັ້ນນ້ອງໄປວຽງເທື່ອໜຶ່ງ. ໄປວຽງ? ໂດຍ. ໂອ້ ເອົາ ໂອ້ ນີ້ບໍ່? ໂດຍ. ຢູ່ນຳກັນຈັກຄົນນີ້? 10 ຄົນ. ເຮືອນຫຼັງນີ້ໄດ໋? ໂດຍ. 10 ຄົນ? ໂດຍ. ເອົາ ອໍ ຢູ່ນີ້ໄດ໋ນີ້. ໂອ້ ອັນນັ້ນແມ່ເຈົ້າບໍ່? ໂດຍ. ໂດຍ ສະບາຍດີແມ່ເດີ. ປ້າ ຕົວຄອນມັນນີ້ໄປພຸ້ນແຫຼະນີ້ເນາະ. ໂດຍ. ອັນນັ້ນລູກບໍ່ຜູ້ນັ້ນກະ? ອໍ ນຶກວ່າລູກນ້ອຍນະ. ລູກຂອງລູກສາວເນາະ. ຜູ້ນີ້ບໍ່? ໂດຍ. ເອື້ອຍເຈົ້າບໍ່ຜູ້ນີ້? ນ້ອງສາວ. ນ້ອງ? ໂດຍ. ໂດຍ ເອົາ ໂທດ ໂທດ ອໍ ນ້ອງເນາະ. ໂດຍ. ແຕ່ວ່າຄ້າຍກັນຢູ່ເນາະ. ເອົາມາພີ້ກໍໄດ້ລະ ຍັງພີ້ກໍໄດ້. ອັນພໍ່ບໍ່ຜູ້ນີ້ນະ? ອໍ ເອົາ ສະບາຍດີພໍ່ເດີ. ໂດຍ ເຮົາບໍ່ສ່ຽງເດີ ຫາກໍມາແຕ່ເຊໂປນ. ທາງທີມງານເອົາອອກມາເບິດແລ້ວເນາະ. ໂດຍ ໂດຍ ເອົ້າ ດີແຕ່ວ່າມີເສົາຢູ່ເດ້ນີ້ເນາະ. ເສົາໄມ້ຫຍັງນີ້? ໄມ້ຫຍັງພໍ່? ມະແລນ. ໄມ້ແຫນ? ມະແລນ ແບບໄມ້ແຄນ ມະແລນ. ໄມ້ແຄນບໍ່? ອໍ ໂອ້ ໄດ້ເສົາໄມ້ແຄນນີ້ຄັກແລ້ວນີ້. ອັນນີ້ຊິເຮັດເຮືອນໃໝ່ຊັ້ນບໍ່? ໄດ້ແຕ່ເສົາຊັ້ນບໍ່? ມີແຕ່ເສົາເນາະ. ເສົາກະ ລູກເຂີຍຊ່ອຍເດ້ ຕົວເອງບໍ່ມີ. ລູກເຂີຍປາດໃຫ້ ເບິ່ງແມ່ເຖົ້າ ເບິ່ງຜູ້ຄອງໄດ້. ອັນ ສອງ ສີ່ ຫົກ ແປດ ເກົ້າຕົ້ນເນາະ. ໂດຍ. ໂອ້ ຢູ່ນຳກັນ 10 ຄົນເນາະ. ຈັກປີແລ້ວນີ້ເນາະ ຫຼັງນີ້? ໄດ້ 3 ປີ. ຮະ? 3 ປີ. 3 ປີ. ໂດຍ. ຫຼັງນີ້ໄດ໋. ໂດຍ. ເອົາ ແຕ່ກ່ອນຢູ່ໃສຊະ? ແຕ່ກ່ອນຢູ່ເໜືອ ໃກ້ເຮືອນແມ່ຕູ້ຫັ້ນ. ແຕ່ກ່ອນປຸກຢູ່ພຸ້ນບໍ່? ໂດຍ. ໄດ້ຍ້າຍມາຢູ່ນີ້ເນາະ. ໂດຍ. ໂອ້ ອັນທີ່ດິນກໍຂອງເຈົ້າເອງເລີຍບໍ່ນີ້ກະ? ດິນພໍ່ຕູ້. ດິນພໍ່ຕູ້. ຖ້າວ່າປຸກສ້າງເຮືອນຊັ້ນກໍແມ່ນປຸກໄດ້ບໍ່ນີ້ນະ? ປຸກໄດ້. ນ້ອງພອນ ນຶກວ່າເອື້ອຍລາວຜູ້ນັ້ນກິນນີ້ ຫາບນ້ຳກິນນີ້ ບໍ່ແມ່ນນ້ອງເນາະ. ໂດຍ. ຍັງບໍ່ທັນໄດ້ມີຄອບຄົວລະວ່າເຈົ້າ? ຍັງ. ຍັງໂສດເນາະ. ໂດຍ. ໂດຍ ໂດຍ ເນາະ. ກໍຖືວ່າໜັກຢູ່ເນາະ ເຮືອນນີ້ກໍເນາະ. ເບິ່ງ ອັນເຫິງບໍ່ໄດ້ ຊິໄດ້ເຮັດເຮືອນໃໝ່ນີ້? ຈັກ ຍັງບໍ່ຮູ້. ຈັກຍາມໃດບໍ່? ໂດຍ. ຈັກປີໃດມັນຊິຂຶ້ນ. ຫາອັນໄດ້ແຕ່ເສົານີ້ແຫຼະເນາະ. ໂດຍ. ອັນເຂົາເຈົ້າເຮັດປຸກເຮືອນປຸກຊານຢູ່ພີ້ນີ້ແພງຢູ່ບໍ່ຊະ? ແບບຄ່າຈ້າງຄ່າຫຍັງ? ໂອ້ຍ ແພງລູກເອີຍ. ແພງບໍ່? ຂອງຈົບບໍ່ຂອງໄດ້ແຫຼະ. ຄືແລ້ວເບິດດັງນີ້ປະມານ ອັນນີ້ກໍໄດ້ພໍໄດ້ຢູ່ຫັ້ນເດ້. ແພງຢູ່ບໍ່? ແພງ. ແບບ 20 ປາຍລ້ານ. 20 ປາຍລ້ານ. ດັງ ກໍຖືວ່າແພງຢູ່ເນາະ. ແພງນະ ໄມ້ແພງເນາະ ຕ້ອງຄິດໄດ້ ກິນເຮົາທຸກຢ່າງ. ອັນໄປຫາບນ້ຳຢູ່ໃສນີ້ນະ? ນີ້ ນ້ຳສ້າງ. ມີນ້ຳສ້າງຢູ່ນີ້ບໍ່? ໂດຍ. ນ້ຳໃຊ້ຊັ້ນບໍ່? ໂດຍ ນ້ຳໃຊ້ ນ້ຳອາບພ້ອມກັນ. ທັງອາບທັງຫຍັງຢູ່ໝ່ອງດຽວກັນໝົດເລີຍ? ໂດຍ. ອັນນ້ອງນີ້ ອັນເພິ່ນ ໂທດເດີ ເພິ່ນໄດ້ຜົວແລ້ວບໍ່? ກໍເປັນແມ່ຮ້າງ. ອໍ ນີ້ບໍ່? ໂດຍ. ອັນນີ້ບໍ່ ລູກລາວຜູ້ນີ້ບໍ່? ໂດຍ ລູກໃຫຍ່. ແມ່ຮ້າງ ແມ່ຮ້າງລູກໜຶ່ງເນາະ. ໂດຍ. ເອົາຄົນໃນບ້ານນີ້ບໍ່? ບໍ່ ບ້ານອື່ນ ລາວບໍ່ໄດ້ແຕ່ງເລີຍ ລາວມາຂໍແມ່ຊື່ໆ ລາວວ່າບໍ່ມີເງິນບໍ່ມີຄວາຍ ແລ້ວລາວປະເລີຍ. ອໍ ບໍ່ໄດ້ແຕ່ງ ບໍ່ໄດ້ຜູກຄໍຕໍ່ແຂນຊ້ຳເນາະ. ບໍ່ ລາວຂໍປະແມ່ຊື່ໆ. ເອົາມາຢູ່ນຳ ໄດ້ລະປີໜຶ່ງ ມາຢູ່ນຳ ເລີຍບໍ່ແຕ່ງເລີຍ ກໍເລີຍບໍ່ໄດ້ຜູກຄໍຕໍ່ແຂນເນາະ. ບໍ່ ອັນໄຟພື້ນນີ້ໃຊ້ໃສນ້ອງນີ້ນະ ໄຟຟ້າ? ບໍ່ມີ. ບໍ່ມີບໍ່? ບໍ່ມີ. ເອົາກາງຄ່ຳກາງຄືນໄດ້ ສະເອົາຫຍັງໄຕ້ນີ້ນະ? ເອົາໂຄມມາໄຟນ້ອຍໆ. ໂຄມ? ໂດຍ. ໂຄມອັນທີ່ເຮົາກ້ານກົບກ້ານຫຍັງນີ້ບໍ່? ໂດຍ. ເນາະ ພາຂຶ້ນໄປເບິ່ງໄດ້ບໍ່? ໄດ້. ຣີວິວເບິ່ງກ່ອນພີ່ນ້ອງ ເສົານ້ອຍແລ້ວເນາະ. ໂພດ ມາແຕ່ໃສຊະນ້ອງ ເສື້ອຄືເປື້ອນແທ້ ເຮັດວຽກແທ້? ຢູ່ເຮືອນມັນມື ຫຼືວ່າມີຊຸດໃສ່ແບບນີ້ບໍ່? ວ່າມັນຕ້ອງວ່າມີເສື້ອແຂນຍາວ. ອໍ ເອົາເບິ່ງ ໂອ້ ເບິ່ງເດີ ຂໍເບິ່ງແດ່. ໂອ້ ນີ້ກໍເນາະ ຄັນຝົນຕົກມານີ້ປຽກເບິດເລີຍເນາະ. ໂດຍ. ຮຽບຮ້ອຍເດ້ນີ້. ອັນນັ້ນ ເຮີ້ຍ ນີ້ມັນຄືໂລ່ງໂຈ່ງໂປ່ງຢູ່ແທ້ນີ້ເນາະ. ໂອ້ ນອນຢູ່ນີ້ນະ 10 ຄົນ ແມ່ນບໍ່ນ້ອງ? ໂດຍ. ເຈົ້ານອນຢູ່ໃສຊະເຈົ້ານະ? ທ່ານນ້ອງຢູ່ນີ້ 10 ຄົນ ແຕ່ວ່ານ້ອງແບ່ງໄປນອນເຮືອນແມ່ຕູ້. ເຈົ້ານະນອນຢູ່ເຮືອນແມ່ຕູ້ຊັ້ນບໍ່? ໂດຍ. ອັນຢູ່ນີ້ນະ ມີໃຜແດ່ຊະນອນຢູ່ນີ້ນະ? ມີພໍ່ ມີແມ່ ມີນ້ອງ. ເຈົ້ານະນອນຢູ່ນຳແມ່ຕູ້ຢູ່ເຮືອນພຸ້ນເນາະ? ໂດຍ. ຊ່ວງນີ້ນັ້ນບໍ່ໄດ້ເຮັດວຽກຫຍັງຊັ້ນບໍ່ນ້ອງ? ຊ່ວງນີ້ເຮັດໄຮ່. ເອົາ ຢູ່ພີ້ເຮັດໄຮ່ບໍ່? ໂດຍ. ໄຮ່ປູກເຂົ້າເຮົານີ້ບໍ່? ໂດຍ. ອໍ ເຮັດຄືກັນອັນນີ້ເນາະ. ອັນໄຮ່ນາຕາກ້າເດ້ ສະບໍ່ໄດ້ມີເຮັດບໍ່? ບໍ່ມີນາ. ບໍ່ມີນາ. ໂດຍ. ເຮັດໄຮ່ເນາະ. ອັນນ່າ ພີ່ນ້ອງ ວ່າຊິຖາມຫຍັງລະລືມແລ້ວກີ້ນີ້. ແຕ່ກ່ອນນັ້ນໄປເຮັດງານຢູ່ວຽງເນາະ? ໂດຍ. ບັດນີ້ອັນມາແຕ່ເຫິງແລ້ວບໍ່ຊະເນາະ? ມາແຕ່ກ່ອນສົງການ. ກ່ອນສົງການ. ໂດຍ. ປີນີ້ແຫຼະເນາະ? ໂດຍ. ໄປເຮັດງານຫຍັງຢູ່ວຽງນັ້ນເນາະ? ເປັນແມ່ບ້ານ. ເປັນແມ່ບ້ານ. ໂດຍ. ອໍ ແມ່ບ້ານນີ້ກໍຕ້ອງກ່ຽວກັບທຳຄວາມສະອາດ ຫຼືວ່າມ້ຽນຫຍັງ ລ້າງຖ້ວຍມ້ຽນຫຍັງ ເຮັດຢູ່ແນວຢູ່ແນວກິນຫັ້ນແຫຼະເນາະ? ໂດຍ ແລ້ວເອົາລູກເພິ່ນ. ເປັນເດືອນບໍ່ ຄືລາຍວັນ? ເປັນເດືອນ. ເຈົ້າໄປຢູ່ຫັ້ນໄດ້ແຕ່ເຫິງ ເຈົ້າຈັກເດືອນແລ້ວເນາະ ຈັກປີ? ໄດ້ປະມານ 7-8 ເດືອນ. 7-8 ເດືອນ. ໂດຍ. ຢູ່ນຳກັນຈັກຄົນນະ? ຢູ່ເຮືອນເອື້ອຍຫວາ? ບໍ່ ອັນເຮັດງານນະ ໄປ ຜູ້ດຽວ. ເອົາໄປເຮັດງານຜູ້ດຽວຊັ້ນບໍ່? ໂດຍ. ບັດນີ້ບໍ່ໄດ້ໄປເຮັດອີກບໍ່ເນາະ? ແລ້ວໄຮ່ແລ້ວຄ່ອຍໄປ. ແລ້ວໄຮ່ຍັງ ແລ້ວວຽກໂຕນີ້ບໍ່? ໂດຍ. ຍັງຊິລົງໄປລົງຢູ່ໝ່ອງເກົ່າຊັ້ນບໍ່? ແບບຍັງບໍ່ຮູ້ເທື່ອ ບໍ່ໄດ້ຕິດຕໍ່ເພິ່ນ. ເອົ້າ ບໍ່ໄດ້ຕິດຕໍ່. ໂດຍ. ແບບໂທລະສັບກໍບໍ່ມີ. ຍາກເດ້ຊະເນາະ ໂທລະສັບ ໂດຍ ບໍ່ມີເນາະ. ເຮັດງານເນາະ ງານບ້ານເນາະ ເດືອນເທົ່າໃດເກາະ? ເດືອນໜຶ່ງ 1 ລ້ານ 5. ເດືອນລະ 1 ລ້ານ 5 ປະມານ 3000 2000 ປາຍເນາະ 2800 ຕໍ່ເດືອນ. ຢູ່ວຽງນັ້ນກໍມີອັນນັ້ນຢູ່ເດ້ ມີທາງ FC ເພິ່ນ ທາງແມ່ນະ ເພິ່ນໂທມາ ເພິ່ນຢາກໄດ້ຄົນງານຢູ່ ກ່ຽວກັບງານບ້ານນີ້ແຫຼະ ກ່ຽວກັບງານບ້ານນີ້ແຫຼະ ແຕ່ວ່າເຮົາກໍບໍ່ກ້າຮັບປະກັນ ທັງເທື່ອໃຫ້ຄົນໃດຄົນໜຶ່ງໄປຢູ່ ທັງເທື່ອເປັນຫັ້ນເປັນນີ້ມາ ໂດດ ໂອ້ ຢ້ານຄືກັນແຫຼະເນາະ. ຊິເປັນໂທດນະ ມີແຕ່ວ່າໃຫ້ແນວທາງໄປຫາເອງດີກວ່າ. ອັນນີ້ນີ້ນະ ເພິ່ນຮ້ອງບ້ານສະທຶມ ທຶມໃຫຍ່ບໍ່? ໂດຍ ທຶມໃຫຍ່. ທຶມໃຫຍ່ ບັດເບິ່ງຄືຫຼັງຄາຄືບໍ່ຄ່ອຍຫຼາຍປານໃດ. ນ້ອງບໍ່ຮູ້ຈັກຫຼັງຄາ. ບັດບ້ານທີ່ຜ່ານມາ ບັດຄືວ່າຫຼັງຄາບັດຄືຫຼາຍ ຄືຖີ່ກວ່ານີ້ຊີ້ດອກ. ເທີມນ້ອຍ. ອັນນັ້ນເທີມນ້ອຍນະເນາະ. ໂດຍ. ເຮືອນຊານກໍເນາະ ໂພດແດະນີ້ພີ່ນ້ອງ. ຄັນຄືຢູ່ພີ້ນີ້ ຄັນຍົກຕົວຢ່າງນີ້ ຄືເຮັດເຮືອນເຮັດຊານນີ້ ອັນນ່າ ຜົວນີ້ມາຢູ່ນຳເຈົ້າພີ້ບໍ່ ຫຼືວ່າເຈົ້າມາຢູ່ເຮືອນຜົວ? ໂດຍ. ອໍ ອັນເພິ່ນຖືຮີດຫຍັງຢູ່ພີ້ນະເນາະ? ຜີ ຜີ ຜີບໍ່? ໂດຍ. ເປັນອັນນ່າຄົນລາວເທິງເດ້ເນາະ? ໂດຍ. ກິນເຂົ້າກິນນ້ຳກໍເວົ້າຈະໂລຍຄືກັນແມ່ນບໍ່? ກໍຊິແບບດຽວກັບຢູ່ແຖວເຊໂປນຊະອັນນີ້ເນາະ. ກໍຍັງບໍ່ເຄີຍໄປເຊໂປນ. ເພາະວ່າເຊໂປນນີ້ກໍຮີດຄືແບບວ່າ ແບບຄືຊິເອົາຜົວນີ້ກໍຄືເມືອຢູ່ເຮືອນຜົວຫັ້ນນະ. ອັນນີ້ກໍແບບດຽວກັນເນາະ. ໂດຍ. ແບບດຽວກັນເລີຍຊະອັນນີ້ເນາະ. ອັນນີ້ແມ່ນຫຍັງ ນ້ຳຫຍັງນີ້? ນ້ຳກິນ. ມັນຄືຂຽວ ມັນຄືເຫຼື້ອມມາມາບແນວນັ້ນແທ້. ເປັນນ້ຳກະຕຸກບໍ່ເນາະ? ຢູ່ ມັນເປັນນ້ຳສ້າງ ມັນກະເຫຼືອງ. ເປັນນ້ຳສ້າງ. ກະຕຸກມັນກະເຫຼືອງ ຢູ່ມັນກະເຫຼືອງ. ໂດຍ ໂດຍ ເນາະ ອັນນີ້ໄດ້ກະຕຸກໃໝ່ແລ້ວນີ້ເນາະ. ໂດຍ ບ່າວລີລະຊື້ໃຫ້. ອໍ ທາງບໍ່ດີຊື້ມາໃຫ້. ໂດຍ. ໂດຍ ໂດຍ ເນາະ ໂພດແລ້ວນີ້ພີ່ນ້ອງ. ຕອນນີ້ອັນທາງທີມງານເພິ່ນມາຊ່ວຍເຫຼືອເບື້ອງຕົ້ນ ມີຫຍັງແດ່ຊະນ້ອງ? ມີຫຼາຍຢູ່. ມີເຂົ້າບໍ່? ເຂົ້າສາມສອບ. ໂອ້ ເຂົ້າສາມສອບ. ໂດຍ ທາງບ່າວຕຽງ ບ່າວຕຽງລອງເບິ່ງ. ບ່າວຕຽງອັນມອບເຂົ້າສານແມ່ນບໍ່? ໂດຍ. ກໍມີເຄື່ອງ ລາວຊື້ຕິບເຂົ້າ ມີຫຼາຍແນວຢູ່ຊ່ວຍ. ເນາະ ສ່ວນຫຼາຍນີ້ເຮັດນຳໄຮ່ ແຕ່ເຂົ້າບໍ່ພໍຢູ່ພໍກິນແລ້ວເນາະ. ໂດຍ. ມີແຕ່ຮັບຈ້າງ ມີແຕ່ໄປຫາຊື້ເອົາແຫຼະສ່ວນຫຼາຍນີ້ເນາະ. ແມ່ອາຍຸຈັກປີແລ້ວແມ່? ບໍ່ຈື່. ເນາະ ໃຊ້ອັນຜ້າ ອີຫຍັງກໍ ໃບຫຍັງ ໃບຊາດເດ້ເນາະ. ໂດຍ. ໃບຕອງກຸງ ຍັງເຫັນຢູ່ພີ່ນ້ອງເນາະ. ມີໄຟຢູ່ ແຕ່ວ່າບໍ່ມີເງິນເຂົ້າໄຟເນາະ. ໂດຍ. ໂລ່ງໂຈ່ງໂປ່ງເລີຍນີ້ເນາະ ແບບ ປູ ນີ້ດອກນີ້ພີ່ນ້ອງ. ເອົາເວລາກິນເຂົ້າກິນນ້ຳນີ້ກໍມາກິນຢູ່ນຳກັນພີ້ບໍ່ເນາະ? ກິນພ້ອມກັນ. ກິນພ້ອມກັນຢູ່ນີ້. ໂດຍ. ແລ້ວກໍມານອນຢູ່ພຸ້ນບໍ່? ໂດຍ. ບາງມື້ນ້ອງກິນຢູ່ພຸ້ນກໍໄດ້. ອັນແມ່ຕູ້ລາວຢູ່ນຳໃຜຊະແມ່ຕູ້? ແມ່ຕູ້ກໍຢູ່ກັບພໍ່ຕູ້ສອງຄົນ. ອໍ ຍັງຢູ່ນຳກັນສອງຄົນຢູ່ເນາະ. ໂດຍ. ແລ້ວເຈົ້ານະເມືອນອນຢູ່ນຳພໍ່ຕູ້ແມ່ຕູ້ຢູ່ຫັ້ນເນາະ. ໂດຍ. ແບບນ້ອງຄິດຢາກກິນຢູ່ພີ້ ນ້ອງກໍມາກິນຢູ່ພີ້. ສ່ວນຫຼາຍນ້ອງຈະກິນຢູ່ເຮືອນແມ່ຕູ້ຫຼາຍກວ່າ. ອໍ ຢູ່ເຮືອນແມ່ຕູ້ພຸ້ນເນາະ. ໂດຍ ແບບຢູ່ນຳແມ່ຕູ້ ແບບລາວກໍບໍ່ມີຄົນຢູ່. ຕ່າງຢູ່ນຳແມ່ຕູ້ແຫຼະ ດູແລເບິ່ງກັບເຂົ້າກັບນ້ຳເນາະ. ໂດຍ. ສ່ວນແມ່ຕູ້ນຳ. ໂດຍ. ດີແລ້ວ ດີແລ້ວເນາະ ລາວກໍອາຍຸຜູ້ເຖົ້າເນາະ. ຢູ່ພີ້ເພິ່ນບ້ານເຂົ້າບ້ານນ້ຳເດ້ບໍ່ເນາະ? ບ້ານເຂົ້າບ້ານນ້ຳຕົວໃດ? ລົງໄຮ່ລົງນາ ບ້ານຕະກົງຕະກ້າຈັ່ງຊີ້. ອໍ ບາງຄົນເຂົາເຈົ້າມີນາ ເຂົາເຈົ້າລົງເບິດແລ້ວ. ລົງແລ້ວເນາະ. ໂດຍ. ເພາະວ່າຝົນຕົກແຮງໃນມື້ສອງມື້ນີ້ເນາະ. ໂດຍ. ນີ້ກໍຮ້ອນຊ້ຳ ນີ້ກໍປາດ ເຫຼືອສັດແຫຼະນີ້ພີ່ນ້ອງ. ເອົາເນາະ ກໍບໍ່ຮູ້ວ່າຈະຊິສຳພາດຖາມທາງນ້ອງເພິ່ນແບບໃດເດ້ພີ່ນ້ອງ. ມີແຕ່ໃຫ້ພາບເບິ່ງບັນຍາຍນຳກັນຫັ້ນແຫຼະ. ອັນຕໍ່ໄປຫັ້ນຫ້ອງນອນບໍ່ຊະນ້ອງ? ໂດຍ. ເບິ່ງ ບໍ່ສຽງຍ່າງໄປເບິ່ງໄດ້ແລ້ວບໍ່? ໂອ້ ຕໍ່ແບບນີ້ນີ້ເນາະ. ໃຜນອນຢູ່ນີ້ເນາະ? ນ້ອງ. ນ້ອງທີ່ວ່າເພິ່ນເປັນແມ່ຮ້າງຫັ້ນບໍ່? ໂດຍ. ໂອ້ ໂທ້ ບັດຍ່າງຂ້າມນີ້ກໍຂ້າມໄປແບບນີ້ເນາະ. ໂອ້ຍ ພີ່ນ້ອງ ນອນນີ້ໄດ້ເນາະ ເສື້ອຜ້າໜ້າແພລາວກໍຫ້ອຍໄວ້ນີ້ຢູ່ ປຶ້ງໆຢູ່ນີ້ເນາະ. ອັນນີ້ກໍບໍ່ແມ່ນຫຍ້າຄານີ້ ໃບອັນນີ້ນີ້ເນາະ ຫຍັງເກາະ ໃບກັ້ນ ໃບພ້າວ ໃບກັ້ນພ້າວເດ້ເນາະ. ໂດຍ. ຢູ່ບ້ານເພິ່ນປູກກົກພ້າວຫຼາຍເລີຍພີ່ນ້ອງເອີຍເນາະ. ເອົາ ນີ້ບໍ່ ໂຄມໃຕ້ອັນນີ້ບໍ່ນ້ອງ? ຕົວໃດ? ຕົວນີ້ບໍ່? ໂດຍ. ແຕ່ອັນເຂົ້າໄປລອງເບິ່ງຢູ່ຫາ ໄຕ່ເບິ່ງຢູ່ຫາ ຮຸ່ງຢູ່ບໍ່? ໄດ້ຢູ່ຫວາ? ອັນນີ້ບໍ່ ອັນພໍ່ກັບແມ່ເຈົ້າໃຊ້ກະ? ນີ້ແຫຼະ. ອໍ ໂອ້ ຮຸ່ງຢູ່ເນາະ. ໃສນີ້? ໄດ້ແລ້ວນີ້. ໂອ້ ມັບໆໆຢູ່ເນາະ. ໂດຍ. ໂອ້. ບັດຕອນຄ່ຳມືດໆ ມັນຈະແຈ້ງແດ່ໜ້ອຍໜຶ່ງ. ແຈ້ງຢູ່ໜ້ອຍໜຶ່ງເນາະ. ໂດຍ. ເອົາ ໂອເຄເນາະ. ໂອ້ ຂອງແທ້ເລີຍນີ້ພີ່ນ້ອງເອີຍເນາະ. ໄປສະລົງລຸ່ມພຸ້ນກໍໄດ້ເນາະ. ດຽວຍ່າງເມືອເຮືອນອັນນ່າ ທາງແມ່ຕູ້ເຈົ້າກໍໄດ້. ດຽວໄປເອົາອັນຂອງຝາກກ່ອນ. ເດີ່ນກໍກວ້າງຢູ່ເນາະ. ແມ່ນຮອດໝ່ອງຫຼັກນີ້ບໍ່ນ້ອງເດີ່ນນະ? ໂດຍ. ແລ່ນຮອດພີ້ບໍ່? ໂດຍ. ໂອ້ຍເນາະ ເຮືອນໄດ້ຫຼາຍຫຼັງຢູ່ເນາະ. ດິນພໍ່ຕູ້ເພິ່ນແບ່ງໃຫ້ພຽງກົກ. ເພິ່ນແບ່ງໃຫ້ຢູ່ເນາະ. ຮ້ອນເນາະ. ອັນເຮັດກິນເຮັດຫຍັງກໍຢູ່ດຸ່ມນີ້ເນາະ. ທາງນັ້ນກໍຜູ້ເນາະ ຫາບແຕ່ນ້ຳ. ໂດຍ. ຈັກຮອບແລ້ວນີ້? ຫຼາຍຮອບ. ຫາບຕັກໃສ່ກະໂພຍນີ້ເນາະ. ໂດຍ. ເອົາ ໂອເຄ ສະປະຍ່າງໄປເບິ່ງໝ່ອງອັນເອົານ້ຳ ແລ້ວກໍພວກໄມ້ພຸ້ນເນາະ. ໂດຍ. ໂອ້ ເອົາ ສູ້ໆເນາະ. ແມ່ນີ້ເນາະ ຈັກປີແລ້ວນ້ອງເຈົ້າ? 21. 21. ໂດຍ. ເຈົ້າ 22. ໂດຍ. ເອົາ ຫົວປີທ້າຍປີເນາະ. ໂດຍ. ອໍ ນ້ອງຊື່ຫຍັງເກາະ? ຊື່ລາພອນ. ຊື່ລາພອນ. ໂດຍ. ເອົາ ມີແຕ່ພອນແທ້ນີ້ເນາະ. ໂດຍ. ເຈົ້ານັ້ນພອນຊື່ໆ ເຈົ້ານັ້ນເນາະ. ໂດຍ. ໂອ້ ນີ້ບໍ່ໝ່ອງນ້ຳນະ? ນ້ຳໃຊ້ນຳກັນເບິດໝູ່ບ້ານບໍ່? ແບບເພິ່ນມີນ້ຳບາດານ ແລ້ວນ້ຳໃດ ບາງຄົນເຂົາເຈົ້າກໍບໍ່ໄດ້ໃຊ້ພ້ອມກັນ. ແບບຄົນທີ່ບໍ່ມີກໍມາໃຊ້ພ້ອມກັນ. ຄົນທີ່ວ່າບໍ່ມີນີ້ກໍມາໃຊ້ຢູ່ນີ້ເນາະ. ໂດຍ. ໂອ້ ນ້ຳຫຼາຍຢູ່ນີ້ເນາະ. ໃຄຢູ່ມັນບໍ່ໄດ້ໄກປານໃດເນາະ. ໂດຍ. ນ້ຳນີ້ໃກ້ໆເຂົ້າໄປນີ້ ອາບກໍຢູ່ນີ້ແຫຼະວ່າເນາະ. ໂດຍ ບ່ອນນີ້ແຖວນີ້. ໂຕນີ້ໄດ້ໃຊ້ມັນເສຍແລ້ວບໍ່ນີ້? ໂຕນີ້ແຕ່ດົນພຸ້ນ ແຕ່ເກົ່າກໍອາບບ່ອນນີ້ ໃຊ້ບ່ອນນີ້ແຫຼະ. ທາງຫ້ອງການເພິ່ນເຮັດໃຫ້. ໂດຍໆ ນ້ຳບາດານລວມ. ເອົາເນາະ ສາມສີ່ຫາບເນາະ. ໄດ້ຈັກຫາບແລ້ວນ້ອງ? ຫົກຫາບ. ຫົກຫາບ. ໂອ້ຍ ດຽວເນາະ ເອົາ ບໍ່ມີອັນແນວປິດບໍ່ນີ້ນະ? ບໍ່ມີ. ປ່ອຍແບບນີ້ເລີຍ. ໂດຍ. ໃຄຢູ່ອັນບໍ່ມີເດັກນ້ອຍຂີ້ດື້ເນາະ. ໃສ່ຢູ່ນ້ຳກ່ອນເນາະ ໃສ່ຢູ່ບໍ່? ໂອ້ຍ ຄືຢາກຂຸ້ນເນາະ. ຕອນເຊົ້າມີຂີ້ຝຸ່ນສີເຫຼືອງໆ. ນ້ຳບໍ່ຄ່ອຍໃສປານໃດເນາະ. ໂດຍ. ອັນນ່າ ທາງນ້ອງບໍ່ໄດ້ມີໂທລະສັບຫຍັງ ເວລາຕິດຕໍ່ຫຍັງບໍ່? ບໍ່ມີ. ເອົາ ຈັ່ງເທື່ອອັນທີມງານເຂົ້າມາຈັ່ງຊີ້ນີ້ ຊິພົບເຈີຢູ່ບໍ່ຊະ? ກໍບາງເທື່ອເພິ່ນກໍບອກ ແລ້ວກໍຢູ່ຖ້າ. ສ່ວນຫຼາຍນ້ອງບໍ່ໄດ້ໄປໃສດອກ ເພາະວ່າບໍ່ສະບາຍ ຈະເຈັບທ້ອງແດ່ ເມື່ອຍແດ່. ເຈັບທ້ອງ? ໂດຍ. ອ້າວ ຈັ່ງວ່າແທ້ນີ້. ໂອເຄເນາະ ເອົາ ທາງນີ້ກໍຫາບເນາະ ໃກ້ຊິເຕັມແລ້ວບໍ່ເນາະ? ຍັງຢູ່ ວ້າໂທ້ເນາະ. ອ່ະ ໄປ ພໍມີນ້ຳໃຊ້ເນາະ. ໂດຍ. ຄັນວ່າເຈາະໄດ້ຊະນ້ອງ ແພງຢູ່ບໍ່ຢູ່ພີ້ກະ? ນ້ອງຍັງບໍ່ຮູ້. ແຕ່ວ່າເຈາະກໍໄດ້ຄືກັນແມ່ນບໍ່? ໂດຍ ໄດ້. ນ້ຳບໍ່ດົງບາດານແບບນີ້ເນາະ. ງຽບເນາະບ້ານນີ້. ມີຫ້ອງນ້ຳສ້ອມແຊມເນາະ. ນີ້ເຮືອນແມ່ຕູ້ນີ້ກໍຫຼັງໃຫຍ່ຢູ່ເນາະ. ໂດຍ. ແຕ່ວ່າເນາະ ຄືວ່າຫັ້ນແຫຼະເນາະ ຫຼັງໃຫຍ່ຊື່ໆ ແຕ່ວ່າເບິ່ງພາຍນອກນີ້ໄປເບິດແຫຼະ. ເອົາ ເບິ່ງອັນນີ້ກ່ອນ. ຮ້ອນແທ້ນີ້ເນາະ. ໂອເຄ ເອົາ ຢູ່ນຳກັນ 10 ຄົນຕິເນາະ. ໂດຍ. ໂອ້ ອັນນັ້ນໄດ້ ເຮືອນຫຼັງໃຜຊະ ຜູ້ນັ້ນມີຄົນນອນຢູ່ບໍ່? ມີ. ອັນຫຼັງຕໍ່ໄປຫັ້ນໃດ? ໂດຍ ເຮືອນນ້າບ່າວ. ຢູ່ນຳກັນຈັກຄົນນັ້ນ? ສີ່ຄົນ. ສີ່ຄົນ. ໂດຍ. ເພິ່ນບໍ່ໄດ້ຢູ່ບໍ່? ເພິ່ນໄປໄຮ່. ຕອນແລງໆພຸ້ນແຫຼະເນາະ. ໂດຍ. ເອົາຊະເນາະ ມີວັນເວລາໂອກາດເຂົ້າມາໃໝ່ ໄດ້ຊິແວະຖາມໄຖ່ເພິ່ນເນາະ. ໂດຍ. ເອົາ ຫັ້ນແຫຼະເນາະ ບໍ່ຊຽງກໍມາຄັ້ງແລກ ມີແຕ່ວ່ານີ້ລະ ຢູ່ນຳກັນຫຼາຍຄົນ ມີເດີນ້ອງເດີ. ໂດຍ. ຂອບໃຈ ຂອບໃຈຫຼາຍ ໆ ແບ່ງກັນເດີ. ໂດຍ. ຮ້ອນແຮງແລ້ວເນາະ. ເອົາໆ ແຫຼະ ຈັ່ງໃດກໍເບິ່ງແຍງນຳກັນ. ບັດນີ້ມີແຕ່ວ່າບໍ່ຊຽງຊິເດີນທາງອອກນອກກ່ອນບັດນີ້ເດີ. ໂດຍ. ມີໂອກາດເວລາຊິແວະກໍມາຢ້ຽມຢາມອັບເດດໃຫ້ພີ່ນ້ອງເບິ່ງນຳກັນອີກເນາະ. ໂດຍ. ບໍ່ມີໂທລະສັບໃຊ້ຊ້ຳເນາະ. ໂດຍ. ແລ້ວກໍບໍ່ໄດ້ເບິ່ງບໍ່ໄດ້ຫຍັງເລີຍນີ້ເນາະ. ບໍ່ມີ. ໂອ້ຍ ຍາກແລ້ວເນາະ ວ່າສັນຍານກໍບໍ່ຄ່ອຍມີເດ້ເນາະ ຢູ່ພີ້. ໂອ້ ເຂົາເຈົ້າໃຊ້ກັນແນວໃດຊັ້ນເນາະ. ເອົາເນາະ ເປັນກຳລັງໃຈໃຫ້ນ້ອງເດີ. ໂດຍ. ເອົາ ມີແຕ່ວ່າບໍ່ຊຽງກັບບ້ານກ່ອນບັດນີ້ເດີ. ໂດຍ. ເດີນທາງໄປຕໍ່ກ່ອນ. ເອົາໄມ້ມາແດ່. ໂອ້ໂຫ ຮ້ອນເອົ້າເນາະ. ໂດຍ ໂດຍ. ໄປຫັ້ນແຫຼະເນາະ ກັບກ່ອນບັດນີ້ ເດີນທາງ. ໂອ້ ໂດຍ ຂອບໃຈຫຼາຍໆເນາະ. ເພື່ອອອກໄປນີ້ກໍ ໂອ້ ໄກເຕີບຢູ່ເນາະ ທາງກໍຍາກໆຢູ່ພີ່ນ້ອງ ແຕ່ວ່າກໍບໍ່ເປັນອຸປະສັກທາງທີມງານເຮົາດອກພີ່ນ້ອງເນາະ ເຂົ້າມາໄດ້ທຸກຈຸດທຸກມຸມ ຂໍແຕ່ວ່າໃຈຢາກໄປເນາະ. ໄປ ຄລິບນີ້ກໍແວະມາຢ້ຽມມາຢາມຄັ້ງແລກເດີພີ່ນ້ອງເດີເນາະ. ສຳລັບທາງນ້ອງພອນພີ່ນ້ອງເອີຍເນາະ ກໍເນື້ອຫາ ຫຼືວ່າການໃຊ້ຊີວິດປະຈຳວັນ ກະພີ່ນ້ອງ FC ອາດຈະໄດ້ຮັບໄດ້ຊົມໄປແລ້ວເນາະພີ່ນ້ອງເນາະ. ທາງທີມງານເຮົາເຂົ້າມາຢ້ຽມຢາມຖາມໄຖ່ ອັນນີ້ກະເປັນອີກຄັ້ງແລກເນາະ ທາງໝູ່ຊຽງກັບພີ່ນ້ອງເນາະ. ເອົາ ມີຫຍັງເພີ່ມເຕີມຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນ. ບັດນີ້ຂໍໂຕເດີນທາງອອກໄປພຸ້ນແລ້ວ ບັດນີ້ພີ່ນ້ອງເນາະ. ພົບພໍ້ກັນໃນຄລິບໜ້າເນາະ. ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.